ຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາວຽກງານກະສິກຳ ແລະ ປ່າໄມ້ ປະຈຳປີ 2019 ແລະ ທິດທາງແຜນການປີ 2020. ວັນທີ 17 ເດືອນກຸມພາ ປີ 2020 ນີ້, ພະແນກກະສິກຳ ແລະ ປ່າໄມ້ແຂວງ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາວຽກງານກະສິກຳປ່າໄມ້ ປະຈຳປີ 2019 ແລະ ວາງທິດທາງແຜນການປີ 2020 ທີ່ຫ້ອງປະຊຸມພະແນກ ເຮີກຽດ ເປັນປະທານຮ່ວມຂອງທ່ານ ພັນທອງ ເພັດໄຊສົມພັນ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫົວພັນ ແລະ ທ່ານ ພູວົງ ສີສົມຮັກ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ. ມີບັນດາພະແນກການທີ່ກ່ຽວຂ້ອງຂອງແຂວງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ 10 ເມືອງ ແລະ ພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ 100 ກວ່າທ່ານ. ກອງປະຊຸມ ທ່ານ ພູວົງ ສີສົມຮັກ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ປ່າໄມ້ປະຈຳປີ 2019 ແລະ ທິດທາງແຜນການປະຈຳປີ 2020. ການຈັດຕັ້ງປະຕິບັດແຜນຈຸດສຸມຜະລິດເປັນສິນຄ້າ, ການນຳເຂົ້າສົ່ງອອກ, ຜົນຜະລິດກະສິກຳຢູ່ພາຍໃນ ແລະ ຕ່າງປະເທດ, ງົບປະມານການລົງທຶນຂອງພາກລັດ ເຂົ້າໃນຂົງເຂດກະສິກຳ ແລະ ປ່າໄມ້, ນະໂຍບາຍສົ່ງເສີມການລົງທຶນ, ສັງເກດຕີລາຄາຄືນ, ການປະຕິບັດນະໂຍບາຍທາງດ້ານກະສິກຳ ຕໍ່ປະກອບການທາງດ້ານກະສິກຳ. ຈາກນັ້ນຜູ້ແທນກອງປະຊຸມໄດ້ປະກອບຄຳຄິດຄຳເຫັນຕໍ່ບົດສະເໜີແຕ່ລະພາກ, ໂດຍໄດ້ເນັ້ນໜັກຕໍ່ຄຳຖາມເຈາະຈິ້ມ. ຕອນທ້າຍຂອງກອງປະຊຸມ, ທ່ານ ພັນທອງ ເພັດໄຊສົມພັນ ກໍໄດ້ໂອ້ລົມຍ້ອງຍໍຊົມເຊີຍຕໍ່ການຊີ້ນຳນຳພາຂອງຄະນະພະແນກເຂົ້າໃນຂົງເຂດວຽກງານກະສິກຳ, ພ້ອມນີ້ຍັງໄດ້ກະຕຸກຊຸກຍູ້ວິຊາການ ເອົາໃຈໃສ່ຈັດຕັ້ງປະຕິບັດບັນດາແຜນງານຄ້ຳປະກັນທາງດ້ານສະບຽງອາຫານ, ການຄຸ້ມຄອງປ່າໄມ້ ແລະ ຊັບພະຍາກອນປ່າໄມ້, ພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ, ເພື່ອເປັນການຈັດຕັ້ງປະຕິບັດແຜນງານປີ 2020 ໃຫ້ບັນລຸຕາມເປົ້າໝາຍທີ່ວາງໄວ້. ການຜະລິດສະບຽງອາຫານໃນທ່າແຮງກະສິກຳທີ່ສະອາດ, ຫັດຖະກຳມູນເຊື້ອການທ່ອງທ່ຽວຕິດພັນກັບການບໍລິການຜ່ານການຜະລິດເປັນສິນຄ້າ, ການປູກການລ້ຽງ, ປ່າໄມ້, ການປ້ອງກັນ ແລະ ແກ້ໄຂໄພພິບັດ.